ອ້າວ ໄກ່ນະພີ່ນ້ອງເອີຍ ໄຂ່ແດ່ກວ່າເກົ່າແຫຼະ. ໄຂ່ ໄຂ່ອ່ອນ ລາວກິນເຂົ້າໄດ້ຫັ້ນເນາະ ແຕ່ເນາະ. ຕອນເຮົາເຫັນມື້ທຳອິດຊະ ໂອ້ຍ ຕາຍແລ້ວ ຄຶດ ໄຫ້ຢູ່ແລ້ວ. ໄຄແນ່ແຕ່ລາວກິນເຂົ້າໄດ້ແລ້ວພີ່ນ້ອງເອີຍ. ເມື່ອເອີຍເມື່ອ ມັນໄຫ້ໝົດ. ໃຫ້ນ້ອງໃຈດັນຊ່ອຍເນາະ. ກິນເລີຍ. ອັນນີ້ນ້ອງສາວເຮົາເດີ. ອັນນີ້ເອື້ອຍເຮົາເດີ. ໄກ່ເຮົາປີໜຶ່ງ. ຮູ້ສຶກວ່ານ້ອງສາວນີ້ຈະໂຕໃຫຍ່ກວ່າ. ເອີ ໄດ້ເຖົ້າແລ້ວ. ໄດ້ເຖົ້າແລ້ວ. ນ້ອງສາວເຮົາກໍຂຶ້ນ. ເອົາ ສະແດງວ່ານ້ອງໃຈນີ້ອາຍຸຫຼາຍກວ່າບໍ່? ເອີ ນ້ອງໃຈ 18 ແລ້ວພໍ. ສຳບາຍດີພີ່ນ້ອງ ພົບພໍ້ກັນມື້ນີ້ຢູ່ບ້ານນ້ອງໃຈເດີພີ່ນ້ອງເດີ. ມາຢາມນ້ອງໃຈ ນ້ອງໄຂ່ ທີ່ເພິ່ນປະສົບອຸບັດຕິເຫດເນາະ. ບໍ່ໄດ້ມາຢາມດົນແລ້ວພີ່ນ້ອງ ຫຼາຍມື້. ພໍດີຊ່ວງນັ້ນກໍ FC ເພິ່ນມາຢາມ ຈາກສຸລາດ ເພິ່ນມາຢາມ ກໍບ່າວຈ່ອຍອັບເດດທາງແຟນເພຈພີ່ນ້ອງ ບໍ່ໄດ້ອັບເດດລົງທາງຢູທູບເດີ. FC ທາງແຟນເພຈທີ່ຕິດຕາມກໍໜ້າຈະເຫັນຢູ່ພີ່ນ້ອງເນາະ. ສອງສາມມື້ເພິ່ນມາກໍເລີຍພາເລາະເພິ່ນສອງຕົວເມືອງ ທັງເມືອງເຊໂປນ ແລະ ເມືອງນອງພີ່ນ້ອງ. ອ່ະ ມື້ນີ້ກໍມາພີ້ແຫຼະ ມາຢາມນ້ອງໄຂ່ ອັບເດດອາການໃຫ້ເບິ່ງພີ່ນ້ອງເນາະ. ສະບາຍດີ. ສະບາຍດີ. ນ້ອງຫຍັງເກາະ? ນ້ອງລຳ. ນ້ອງລຳພີ່ນ້ອງ ຜູ້ໄທໃດ໋ນີ້ແຫຼະ. ໂດຍ. ເປັນພີ່ນ້ອງກັນບໍ່ກັບເຂົານ້ອງໃຈ? ແມ່ນ. ພີ່ນ້ອງທາງບ່າວ. ເປັນພີ່ນ້ອງກັບເຂົານ້ອງໃຈເນາະ. ເປັນພີ່ນ້ອງທາງໃດເກາະ? ພີ່ນ້ອງທາງບ່າວ. ທາງບ່າວ. ແມ່ນ ທາງແມ່. ທາງແມ່. ແມ່ນ. ແມ່ ຊຸມເຈົ້າເອີ້ນພໍ່ນ້ອງໃຈນີ້ເອີ້ນໃດເກາະ? ບ່າວ. ນ້າບ່າວ. ໂດຍ. ນ້າເນາະ. ໂອ້ ເປັນພີ່ນ້ອງທາງແມ່ເນາະ. ນ້າບ່າວ ໂດຍ ກໍຕ້ອງເປັນທາງແມ່. ໂອ້ ກໍເລີຍມາຢາມເຂົານ້ອງໄຂ່ນຳເນາະ. ໂດຍ. ມານີ້ກໍສາມມື້ແລ້ວບໍ່? ແມ່ນ. ມ່ວນ ພີ່ເຂົາອ້າຍເຂົາແມ່ກໍມານຳ ແຕ່ເຂົາເຈົ້າເມືອແລ້ວ. ໂອ້ ເພິ່ນມາຢູ່ຈັກມື້ຊະ? ເພິ່ນບໍ່ໄດ້ມານອນ ເພິ່ນມາຢາມແລ້ວເພິ່ນກໍເມືອ. ແມ່ກໍມາຢາມແລ້ວກໍເມືອເນາະ. ໂດຍ. ເຈົ້ານີ້ມາຢູ່ສາມມື້ແລ້ວ. ແມ່ນ. ມ່ວນເນາະຢູ່ນີ້ເນາະ. ກະມ່ວນຢູ່ ທຳມະຊາດ. ທຳມະຊາດ. ຄະແນນແຕ່ສັນຍານມີຢູ່ນີ້. ສັນຍານອິນເຕີເນັດມີ. ໂດຍ. ມາຢູ່ກໍໄດ້ໄປຫາຢູ່ຫາກິນເນາະ. ແມ່ນ. ໄປກັບເອື້ອຍໃຈຫັ້ນແຫຼະ. ເພິ່ນພາໄປຫາກິນຫຍັງ? ໄປເກັບຫອຍ ບາງທີກໍໄປຊ້ອນ. ເກັບຫອຍໄປຊ້ອນ ຕາມຫ້ວຍບ້ານເພິ່ນນີ້ແຫຼະເນາະ. ແມ່ນ. ນ້ອງເພິ່ນກໍມາເປັນໝູ່ນ້ອງໃຈ ພີ່ນ້ອງ ພໍໄດ້ຫາຢູ່ຫາກິນນຳເນາະ ເບິ່ງແຍງອາການຂອງນ້ອງເພິ່ນນີ້. ໜໍ່ໄມ້ກໍໄດ້ໄປຫາແລ້ວບໍ່? ບໍ່ໄດ້ໄປ. ໜໍ່ໄມ້ຄືຍັງບໍ່ມີດອກ ມັນແລ້ງເດ້. ແມ່ນ. ພໍໄປມັນກໍບໍ່ມີ. ນ້ອງລຳເດີພີ່ນ້ອງເດີ. ດຽວຊິປັ້ນເປັນນາງເອກອີກຜູ້ໜຶ່ງນີ້ພີ່ນ້ອງ. ມີໂອກາດດຽວຊິໄປຢາມແຖວບ້ານເພິ່ນພີ່ນ້ອງ ແຖວເຮືອນແຖວຊານເພິ່ນເນາະ. ໂດຍ. ດຽວຊິຂຶ້ນໄປຫານ້ອງໃຈກ່ອນພີ່ນ້ອງ. ເອື້ອຍໃຈກິນພໍດີເລີຍ. ສາວຜູ້ໄທເພິ່ນຢາມກ່ອນແລ້ວ. ນັ່ງຕາກພັດລົມພຸ້ນ. ນ້ອງໄຂ່ກະ ສຽງພັດລົມກະສ່ຳຢູ່ສຽງຍົນ. ອາການດີຂຶ້ນແລ້ວເດີພີ່ນ້ອງ ນັ່ງໄດ້ແລ້ວ. ອ້ອມໄປນຳເດີ. ນັ່ງອີງ ອີງແບບອີງເທິງ ອີງນັ້ນໄດ້ແລ້ວ ດີຂຶ້ນແລ້ວ. ມາເດີ ມາກິນເຂົ້າກັບນ້ອງໃຈ ຕຳໜໍ່ໄມ້ສົ້ມ ທອດໄຂ່. ກິນເຂົ້າທ່ຽງ. ໂດຍ. ລອບບ່າຍເນາະ. ກິນເຂົ້າທ່ຽງຈ້າ. ເປີດກ້ອງມາກໍຊວນກິນເຂົ້າເລີຍນະ ບໍ່ໄດ້ສະບາຍດີເລີຍ. ທຳມະດາສະບາຍດີ. ສະບາຍດີກ່ອນ. ສະບາຍດີເດີ. ຄົນກຳລັງກິນເຂົ້ານີ້. ເອົາ ກິນເຂົ້າກ່ອນ ກິນເຂົ້າກ່ອນ. ກິນເຂົ້າເຕັມ. ໂອ້ ເຂົ້າກໍເຕັມຕິບຕະຫຼອດພີ່ນ້ອງເອີຍ. ນີ້ມືບົກນະ. ຊິໄດ້ຖາງໄຮ່ບໍ່ປີນີ້? ຖາງ ບໍ່ ທັນຢູ່ບໍ່ຖາງ? ຍັງທັນບໍ່? ທັນເນາະ. ໄຄແລ້ວອາການນ້ອງ ໂອ້ ນ້ອງໃຈກໍໄປບໍ່? ໄປ. ຕາຍບາດນີ້ເນາະ. ໃຜຢູ່ນຳໃຄບາດນີ້? ໃຜຢູ່ນຳໃຄ? ຈອຍກັບຕ້ອຍເນາະ ຢູ່ນຳນ້ອງເນາະ. ຕອນແລກຄັນຄິດວ່າອາການນ້ອງໄຂ່ຊິເປັນໜັກດົນເນາະ ແລ້ວຊິບໍ່ໄດ້ຖາງໄຮ່ເພິ່ນວ່າ. ບາດນີ້ອາການປະມານໄດ້ບໍ່ທິດໜຶ່ງແລ້ວນີ້ ຫຼື 2 ທິດແລ້ວ? 9 ມື້ເນາະ. 9 ມື້ ກໍໄດ້ 9 ມື້ ຕັ້ງແຕ່ເອົາມາແຕ່ໂຮງໝໍກໍໄດ້ 9 ມື້. ອາການກະຖືວ່າໄວຂຶ້ນຄະ ກະດີໃຈນຳ. ບໍ່ ຕອນຊ່ວງນີ້ເຂົາບໍ່ໄດ້ມາຢາມເລີຍບໍ່? ຄູ່ກໍລະນີບໍ່ໄດ້ມາເລີຍບໍ່? ຜູ້ໂຕເຂົາຕຳບໍ່ໄດ້ມາອັນນັ້ນເລີຍບໍ່? ເງິນກໍບໍ່ໄດ້ມາຍື່ນມາຫຍັງເລີຍ? ບໍ່. ແລ້ວເນາະ ສິຫາກລາວຍັງບໍ່ເຊັດ. ອັນນັ້ນ ຄັນເປັນໄປໄດ້ກໍໃຫ້ເອື້ອຍເຈົ້າໂທຫາເຂົາອີກ ຫຼືພໍ່ເຈົ້າ. ສຳລັບອ້າຍຈະຄິດແບບວ່າຢາກຂໍເງິນຊື້ຢູ່ຊື້ກິນຫັ້ນແຫຼະ. ບໍ່ໄດ້ດອກ ບໍ່ເຈີ. ບໍ່ໄດ້ບໍ່? ເຮົາກໍສະຫຼຸບແລ້ວເນາະ. ເຮົາເຊັນຢູ່ ບໍ່ ເຂົາກໍເວົ້າຢູ່ເດ້ ກໍບາງເທື່ອກໍຊິຢິບຍື່ນ. ເຮົາຂໍເບິ່ງເນາະ. ແຕ່ນ້ອງຢູ່ພຸ້ນຍັງບໍ່ໃຫ້. ຜູ້ນັ້ນເປັນໃດ ຜູ້ນັ້ນນະ ໄຄແນ່ຄືກັນບໍ່? ຍັງກັນ ດີ ມັນໜັກກວ່າໄຄເນາະ. ຍັງບໍ່ ເຈົ້າຢາມລາວຢູ່ບໍ່? ໄປຢາມຢູ່ ຂາລະບັງໃຫຍ່ໆພຸ້ນ. ໂອ້ ແລ້ວອ້າຍຊິໄປຢາມກໍ ເມື່ອນີ້ຊິລອງ ເພື່ອ FC ຊ່ອຍເຫຼືອລາວໄດ້ເດ້. ເວົ້າບໍ່ໄດ້ເດ້ເນາະ ທາງນັ້ນລຳບາກກວ່າທາງນີ້ເດ້. ຊວນນ້ອງໃຈເດ້ໄປນຳ ພໍດີໄປກັບນ້ອງປີ. ໄປນຳໄດ້ບໍ່? ພາໄປຢາມເພິ່ນ. ບາງເທື່ອມີ ບາງເທື່ອ ຊື້ອັນນົມ ຊື້ຢູ່ຫານ້ອງໃຈນີ້. ຜູ້ນັ້ນເປັນຜູ້ສາວເລີຍເນາະ ສ່ຳເຈົ້ານີ້ບໍ່? ນ້ອງຂ້ອຍນີ້ແຫຼະ. ອໍ ໃກ້ຂ້ອຍເລີຍ. ອ້າຍບໍ່ເຄີຍເຫັນຈັກເທື່ອເນາະ ສ່ຳບໍ່ນາງແປ້ງ? ມັນນ້ອຍກວ່ານ້ອງແປ້ງ. ແຕ່ໜ້າຕີ ສ່ຳນາງຫຶ່ງ. ຫຶ? ນາງຫຶ່ງ. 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 ໂຕຢູ່ໃກ້ໆ ອັນມີກົກສີດານະບໍ່ ເຮືອນລາວນະບໍ່? ແມ່ນນາງນັ້ນນະບໍ່? ບໍ່ເຈີ ເຈົ້າຖ່າຍອັນລາວຄົນຕຸ້ຍໆ ມີໂທລະສັບຂ້ອຍ. ເພາະອ້າຍບໍ່ເຄີຍເຫັນລາວຈັກເທື່ອ. ໃຫຍ່ແລ້ວ. ລາວຢູ່ນຳໃຜ? ຢູ່ນຳປ້າບໍ່ ຢູ່ນຳແມ່? ຢູ່ນຳແມ່ນຳພໍ່. ແມ່ນຳພໍ່ເຂົາບໍ່? ພໍ່ລ້ຽງ. ແລ້ວຄັນມີເວລາເຮົາຈະໄປຢາມເບິ່ງເພື່ອ ເພາະວ່າອາການໜັກກວ່ານ້ອງໄຂ່ເດ້ເນາະ. ຍັງໄຂ່ ລາວຫັກ ໄຂ່ມີແຕ່ ແຕ່ກ່ອນໄຂ່ມີແຕ່ກິນເຂົ້າບໍ່ໄດ້ ແຕ່ລາວກິນໄດ້ແຕ່ຂາລາວເດ້. ຂາລາວໜັກເນາະ. ຍັງຂາລາວອັກເສບບໍ່ເນາະ. ມັນຈັ່ງໄຂ່ເນາະ. ໄປເບິ່ງຕົວຈິງເພື່ອ FC ເພິ່ນຊ່ອຍ ບາງທີເວົ້າບໍ່ໄດ້ ເຮົາກະຫາທາງຊ່ອຍກັນ ດີກວ່າບໍ່ໄດ້ຫາທາງຊ່ອຍ. ສົມມຸດວ່າເຮົາມີແນວທີ່ຊ່ອຍໄດ້ ແຕ່ເຮົາບໍ່ໄດ້ລອງເບິ່ງຫັ້ນນະ ຜົນທີ່ໄດ້ກໍເຂົາເອງຫັ້ນແຫຼະ. ເຮົາບໍ່ລອງກໍບໍ່ຮູ້ ຊ່ອຍຫຼືບໍ່ຊ່ອຍກໍຂຶ້ນກັບ ແຕ່ຄືວ່າລະນາງນີ້ ເຮົາບໍ່ເຄີຍເຫັນຈັກເທື່ອເນາະ ເຮົາທ່ຽວ ມາ ຂຶ້ນກັບບຸນວາສະໜາເຂົາຫັ້ນແຫຼະ. ບໍ່ ມັນບໍ່ເຄີຍຢູ່ເຮືອນ. ມັນໄປເອົາລູກ ມັນໄປຢູ່ພຸ້ນແຫຼະ. ລາວໄປຮັບຈ້າງຕະຫຼອດເນາະ. ໄປຢູ່ນຳເອື້ອຍ. ຢູ່ນຳເອື້ອຍ. ເອົາຫຼານເນາະ. ເປັນໃດນາງໄຂ່ຄືນອນແບບນີ້ລະບາດນີ້ ເມື່ອຍນັ່ງລະບໍ່? ອ້າວ ໄກ່ນະພີ່ນ້ອງເອີຍ ໄຄແນ່ກວ່າເກົ່າແຫຼະ. ໄຂ່ຄືໄຂ່ອ່ອນ ລາວກິນເຂົ້າໄດ້ຫັ້ນເນາະ ເນາະ. ຕອນເຮົາເຫັນມື້ທຳອິດຊະ ໂອ້ຍ ຕາຍແລ້ວ ຄຶດ ໄຫ້ແລ້ວ. ໄຄແນ່ແຕ່ລາວກິນເຂົ້າໄດ້ແລ້ວພີ່ນ້ອງເອີຍ. ເມື່ອຍ ເມື່ອຍ ມັນໄຫ້ໝົດຄືນເລີຍ. ເຊົ້າຕື່ນມາ ໂອ້ ມື້ແລກ ເວົ້າບໍ່ເວົ້າແລ້ວ ມື້ແລກ. ສາວຜູ້ໄທໃຫ້ເພິ່ນ 200,000 ກີບພີ່ນ້ອງເອີຍ. ໃຫ້ເພິ່ນຊື້ ຢາກຊື້ຫຍັງກໍໃຫ້ລາວຊື້ກິນ ແຕ່ບ່າວຈ້ອຍບໍ່ໄດ້ຖ່າຍດອກ ເວົ້າເອົາ. ຊື້ຫຍັງ ໄດ້ເງິນຊື້ຫຍັງກິນ? ຊື້ຂະໜົມ. ຊື້ຂະໜົມ. ມັກກິນຂະໜົມ. ໂອ້ຍ ແຕ່ກ່ອນຕອນບໍ່ໄດ້ເຈັບ ຄືບໍ່ເຫັນເວົ້າແບບນີ້ເນາະ ປົບໃຕ້ປົບນີ້. ປົບແລ້ວ. ບັດເຈັບບໍ່ເວົ້າກໍເປັນເດ້ບັດນີ້ພີ່ນ້ອງເອີຍ ຂະໝັງເລີຍໜີເບິດ. ໄປບໍ່ໄດ້ເລີຍ. ແຕ່ກ່ອນເຫັນເຮົາມານີ້ໄປແລ້ວ. ຜອມລົງເດ້ພີ່ນ້ອງເອີຍ ແຕ່ກ່ອນເພິ່ນຕຸ້ຍໆເດ້. ເອົາ ເຜືອກນີ້ກໍເພິ່ນວ່າ 2 ເດືອນຈັ່ງແກະອອກໄດ້ພີ່ນ້ອງ. ພີ່ນ້ອງທີ່ມີຄວາມຮູ້ເລື່ອງການໃສ່ເຜືອກບັດນີ້ ແນະນຳເດີພີ່ນ້ອງ 2 ເດືອນບໍ່ ຫຼືວ່າແນວໃດ? ປີໜ້າມັນວ່າ ຫັກຄາມັນປີໜ້າເດີ. ຍັງເຈັບເດ້ ຖອດກໍຍັງເຈັບເດ້. ເຜືອກນີ້ເຂົາເຮັດແລ້ວ ເຂົາຕັດອອກບໍ່ ຫຼືເຂົາເອົາອັນນັ້ນເມີນປາດອອກເນາະ? ເອົ້າ ບໍ່ລະເມີນ ອັນນີ້ກໍເວົ້າໃສ່ຢ້ານ ອັນນີ້ເຂົາໃສ່ເນາະ. ຂ້ອຍກໍບໍ່ເຄີຍມີຄວາມຮູ້ເລື່ອງ ເອົາມີດກະຕັດມາຕັດ ຕັດໄດ້ບໍ່? ຢ້ານວ່າອັນໃສ່ເມີນປາດອອກ ໄຂ່ໄວ້ຕ້ອງຢູ່. ອັນນັ້ນພໍລາວຢາກແກ່ ລາວຢາກໃຫ້ວ່າ ບໍ່ຈ່ອຍເຕັງວ່າເອົາເມີນມາ ບໍ່ຮູ້ເດ້ ກະເວົ້າເນາະ ໂຕກະເນາະ. ເຂົາເຈົ້າມີກະຕັດໜີບອອກ ໜີບຕາມອັນນັ້ນແຫຼະ ເພິ່ນກະພັນມັນເນາະ. ອັນແລກຜູ້ນັ້ນບໍ່ມາກິນເຂົ້າເລີຍ ນ້ອງລຳເນາະ. ເຮົາມາແລ້ວລະອາຍກໍບໍ່ຈັກ. ຈົ່ງໄວ້ໃຫ້ລາວເດ້ ຈັ່ງໃດລາວຫິວເຂົ້ານະ. ຈົ່ງ. ຕຳໜໍ່ໄມ້ສົ້ມ. ໂອ້ ມີແຕ່ແນວບຳລຸງກະເພາະ. ກະເພາະ. ດົນແລ້ວບໍ່ໄດ້ກິນ. ເຫັນບັກເດື່ອທາງເມືອນີ້ນະ ໂອ້ ເຂົາເຈົ້າບໍ່ຫາຍບໍ່ຕົ້ນນັ້ນນະ ຕົ້ນທາງເມືອນີ້ເດ້. ເອົ້າ ມາກິນແມ່. ຫຼັບແລ້ວບໍ່? ບໍ່ ລາວນອນຫຼິ້ນ ນອນພັກຜ່ອນ. ຍັງເຫຼີງຢູ່ເນາະ ຕົ້ນກະໂຕແລ້ວເນາະ. ໂອ້ ເວົ້າ ຫາກະ 9 ມື້ 10 ມື້. ຍັງເຫຼີງແຮງເດ້ກະໂຕແລ້ວເດ້. ຄັນບໍ່ດີຄັກ. ເພິ່ນຫາຍໃຈກໍຍັງມີອີນັ້ນນະ ເພາະວ່າກາງຄືນມາ ກາງຄືນມາກໍຍັງເຈັບຢູ່ ກາງຄືນມາຍັງເຈັບຢູ່. ແບບຍັງໄຫ້ແລ້ວເນາະ ກາງຄືນເນາະ. ມື້ອື່ນລາວເມືອບໍ່ ນ້ອງລຳ? ຂ້ອຍເມືອນຳລາວ ເມືອນຳລາວ. ດຽວອ້າຍໄປຖ່າຍຢູ່ພຸ້ນ. ຖ່າຍຢູ່ເຮືອນລາວ. ເຮືອນລາວຢູ່ແຖວໃດ? ເອີ ຢູ່ກະດັບ ຢູ່ໃສກໍໄປແຫຼະ. ຫາກິນມາລະມຸດ ຫາກິນມາລະມຸດເຮືອນລາວເນາະ. ມີເຮືອນລະ ເຮືອນຫຼັງໃຫຍ່ເລີຍ ສຸດຂາລາວເລີຍ ສຸດຢູ່ໃນເລີຍ ຢູ່ໃນເລີຍ ເຮືອນແປ້ນ ເຮືອນແປ້ນ. ເພິ່ນວ່າບາງເທື່ອກໍຕອນເຊົ້າ ບາງເທື່ອກໍຕອນຊ່ຳນີ້ແຫຼະ 3 ໂມງ 4 ໂມງ. ມື້ອື່ນນະ ເມືອນະ ລາວເມືອຕອນແລງໄດ໋ເຮີ້ຍ. ຕອນໃດກໍ ຕອນເຊົ້າ. ເອົ້າ ເຂົາເມືອຢູ່ພຸ້ນ 2 ມື້ພຸ້ນ ບໍ່ແມ່ນເນາະ. ເມືອຈັກມື້ຊະ ນ້ອງໃຈຊິເມືອພຸ້ນຈັກມື້? ຈັກມື້ ເມືອຢູ່ບ້ານນ້ອງປີນະ? ດົນແຫຼະ ບາງເທື່ອກໍ 2-3 ມື້. ພໍດີປ່ຽນ ມີມາລະມຸດ. ເອີ ເພິ່ນຂາຍໝາກລະມຸດ ພໍດີປ່ຽນບັນຍາກາດເລີຍ. ຖົງ 10 ພັນ ໄປຊື້ປີແລ້ວນີ້. ໜ່ວຍ 10 ພັນ ສາມໜ່ວຍ 10 ພັນ. ແຕ່ກ່ອນໝາກລະມຸດເພິ່ນ ໝາກລະມຸດ ຫຼາຍ ແລ້ວກໍໝາກແກ້ວເນາະ ເອົາໄປຂາຍປີແລ້ວ ແລ້ວປູກແຖວແຄມເຊເດ້. ແລ້ວລົງໄປຫາລາວກ່ອນຊະ. ອັນນີ້ຊື້ໃຫ້ກິນ. ຂອບໃຈ. ອັນນີ້ແກະກິນນຳກັນ ອັນນີ້. ໂດຍ ຂອບໃຈ. ຊ່ວງນັ່ງຫຼິ້ນນີ້ນະ. ລະມຸດຢູ່ເຮືອນສຸກແລ້ວບໍ່? ສຸກ. ມີບໍ່ ມີບໍ່ປີນີ້? ມີ. ເກັບໄປຂາຍແລ້ວບໍ່? ແມ່ນ ເອົາໃຫ້ພໍ່ໄປຂາຍແລ້ວ. ໂອ້ ຂາຍແບບໃດນະ? ຂາຍເປັນຖົງ. ເປັນຖົງ ເຮັດຖົງ ຖົງເທົ່າໃດ ຈັກໝາກຖົງ? ຫ້າໝາກ 10 ພັນ. ຫ້າໝາກ 10 ພັນ. ໂອ້ ດຽວເຈົ້າເມືອບ້ານໄປ ອ້າຍຊິໄປຊື້ຢູ່ຄາກົກໂລດ. ຫຼືວ່າໃກ້ ຫຼືວ່າໝົດແລ້ວບໍ່? ບໍ່ຮູ້ເລີຍ ເພາະວ່າບໍ່ໄດ້ເມືອເຮືອນ 2-3 ມື້ແລ້ວ. ໂອ້ ຄືຊິຍັງຢູ່ດອກ. ຈັກກົກ? ສອງກົກ ກົກນ້ອຍ. ໂອ້ ກົກໂຕທີ່ໃກ້ເຮືອນ ກົກໃຫຍ່ຫັ້ນຂອງເຂົາ. ນອກຈາກເກັບລະມຸດຂາຍແລ້ວ ມີຫຍັງໃນເຮືອນເນາະ? ມີມັນ ແລ້ວກະຍອດໝາກອູບ. ຍອດໝາກອູບ. ແມ່ນ. ເປັນໃດເດ້ຍອດໝາກອູບເນາະ? ມັນຈັກແບບໃດ ຊິບອກກໍບໍ່ຮູ້. ອ້າຍກໍບໍ່ຮູ້ ຈະໝາກອູບ ຕ້ອງໄປເຫັນຕົວຈິງ. ເພາະວ່າເກັບເອົາໃຫ້ພໍ່ໄປຂາຍເລີຍຢູ່. ເຈົ້າເອງບໍ່ໄດ້ລົງບໍ່? ຍັງ. ລົງ ຕອນນັ້ນເຫັນເພິ່ນ ຈັກວ່າ 2 ປີແລ້ວບໍ່ຈັກ ຫຼືປີກວ່ານີ້ແຫຼະ ເຫັນລາວ ພີ່ນ້ອງ. ເຫັນຢູ່ ຢູ່ແດງໆນະ. ຕອນນັ້ນຍັງນ້ອຍໆ ຍັງດຳໆນ້ອຍໆຢູ່. ດຽວນີ້ໂຕເປັນສາວເຕັມໂຕແລ້ວ. ດຽວນີ້ໂຕເປັນສາວງາມແລ້ວເດ້ ດຽວນີ້ ເປັນໄປຂາຍຂອງກັບແມ່ເດ້. ຕະຫຼາດບ້ານອ້າຍບໍ່ໄດ້ໄປຂາຍບໍ່? ແຖວໃດ? ຢູ່ຊາຍແດນພຸ້ນ. ໄປ. ໄປເນາະ. ເອົາຫຍັງໄປຂາຍ? ເອົາໝາກລະມຸດກັບມັນຫັ້ນແຫຼະ. ບາງທີກະອີ່ແມ່ເຮັດເຂົ້າຫຼາມ ກໍເອົາເຂົ້າຫຼາມໄປຂາຍ. ໂອ້ ເຮັດເຂົ້າຫຼາມຂາຍພ້ອມເນາະ. ແມ່ນ. ດຽວກຸດປີນີ້ກໍຊິເຮັດແລ້ວເນາະ. ປີກາຍນີ້ເຮັດບໍ່ ປີກາຍນີ້? ປີກາຍນີ້ບໍ່ໄດ້ເຮັດ. ຫາກະເຮັດປີນີ້. ໄອ້ມັນນີ້ກໍມັນແກ້ວນັ້ນບໍ່? ແມ່ນ. ໂອ້ ປູກເນາະປີນີ້ກໍເນາະ. ປູກ. ໂອ້ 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 ຊົມສວນເພິ່ນແຫຼະພີ່ນ້ອງ ຄັນໄດ້ໄປນະ. ໄປຊົມສວນລາວ ຊົມສວນແຄມເຊເນາະ. ພາຍເຮືອ? ບໍ່ ອອກທາງເປັນສວນກໍໄດ້ ຄັນພາຍເຮືອໄປກໍໄດ້. ພາຍເຮືອໄດ້ບໍ່ເຈົ້າກະ? ໄດ້. ຝາກຄວາມຫວັງໄວ້ກັບເພິ່ນແລ້ວຊະວ່າຊັ້ນ. ພາລົມບໍ່ຮັບຜິດຊອບ. ຄົນບໍ່ເປັນຫຍັງດອກ ແຕ່ກ້ອງນີ້ແຫຼະຢ້ານຕົກນ້ຳ. ເພິ່ນມີ ເພິ່ນຢູ່ແຄມເຊເດ້ພີ່ນ້ອງ. ໂອ້ ກໍວ່າຊັ້ນ ເປັນຕາໄປເລາະໄປຫຼິ້ນຢູ່ພີ່ນ້ອງເອີຍ. ອ້າວ ດຽວມື້ໃດລາວວ່າງກ່ອນ ດຽວເພິ່ນ ມື້ອື່ນນີ້ແຫຼະເພິ່ນຊິກັບເມືອພີ່ນ້ອງ. ແຕ່ຈັກຊິເມືອຕອນເຊົ້າເລີຍບໍ່ ຫຼືວ່າມື້ອື່ນນີ້? ມັນ ຄັນອ້າຍມາຮັບຕອນເຊົ້າກໍເມືອຕອນເຊົ້າ. ໂອ້ ອ້າຍຊິມາຮັບອີກ? ໂດຍ. ໂອ້ ດຽວວ່ານ້ອງໃຈຂັບລົດໄປສົ່ງເລີຍ ບໍ່ແມ່ນເນາະ? ຄັນເອື້ອຍໃຈຊິໄປຢູ່ດົນ ເອົາລົດເມືອ ບ່າວຢາກໄດ້ລົດແຮງ. ໂອ້ ຕ້ອງອ້າຍມາເອົາ. ອີກຢ່າງກໍນ້ອງໃຈຂັບລົດຍັງບໍ່ເກັ່ງຈະຂັບເດ້. ຢ່າໃຫ້ ໄປໃສກໍເພິ່ງເຮົາຂັບຕະຫຼອດ. ເຈົ້າເອງຂັບເນາະ? ໂດຍ. ຢ່າໃຫ້ນ້ອງໃຈຂັບລົດ ຍັງບໍ່ໄດ້ແຂ່ງເດ້ຫັ້ນເດ້. ຫາກໍມີເລື່ອງບໍ່ຮອດໃສວ່າ ອັນນັ້ນມາກັນອີກພໍແຮງແລ້ວ. ຢູ່ເຮືອນນະຈັກຄົນກໍເຮືອນເຈົ້ານະ? ມີອ້າຍຜູ້ດຽວ ແລ້ວກໍພີ່ນ້ອງເຮົາ ລວມທັງເຮົາກໍສາມຄົນ. ໂອ້ ເຂົາເຈົ້າມີຄອບມີຄົວເບິດແລ້ວ. ເບິດແລ້ວ. ຍັງແຕ່ ຍັງແຕ່ເຮົາ ຜູ້ສາວມີແຕ່ເຈົ້າຜູ້ດຽວ? ໂດຍ. ສະແດງວ່າຢູ່ກັບພໍ່ແມ່ມີແຕ່ເຈົ້າດຽວນີ້ ຫຼືວ່າ ກັບອ້າຍ? ກັບອ້າຍ. ອ້າຍນະເອົາເມຍແລ້ວ? ແມ່ນ. ແຕ່ວ່າເພິ່ນເອົາເມຍມາຢູ່ເຮືອນເນາະ? ແມ່ນ. ແຕ່ວ່າໂສດນະມີແຕ່ຜູ້ດຽວເຈົ້າ ມາລະເນາະ? ແມ່ນ. ຖືວ່າຢູ່ຫາເງິນຊ່ອຍວຽກນຳແມ່ເລີຍ ນຳພໍ່ນຳແມ່ເລີຍ. ໜຶ້ງເຂົ້າເຮັດກິນ. ບາງທີກໍເອື້ອຍໃພ້ເຮັດ ບໍ່ໄດ້ເຮັດດອກ ສ່ວນຫຼາຍ. ຖືວ່າມີແຕ່ຊ່ອຍວຽກແບບໄປຂາຍເຄື່ອງຂາຍຂອງເນາະ. ໂດຍ. ພີ່ນ້ອງ ບ່າວຈ້ອຍເຫັນເພິ່ນຂາຍເຄື່ອງແຕ່ໂຕນ້ອຍໆພຸ້ນລະ ຈົນມາພໍ້ມື້ນີ້ຈຶ່ງ ບ່າວຈ້ອຍຈື່ແວບໆຢູ່. ເຂົ້າໄປນັ່ງນຳໄປ ເຂົ້າໄປນັ່ງນຳ. ເຮົາກິນຫຼາຍບໍ່ດັງ. ໄປນັ່ງນຳກັນເບິ່ງ. ເອີ ມາ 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 ນີ້ ໃຫ້ນ້ອງໃຈດັນຊ່ອຍເນາະ. ກິນເລີຍ. ອັນນີ້ນ້ອງສາວເຮົາເດີ. ອັນນີ້ເອື້ອຍເຮົາເດີ ໄກ່ເຮົາປີໜຶ່ງ. ຮູ້ສຶກວ່ານ້ອງສາວນີ້ຈະໂຕໃຫຍ່ກວ່າ ເອີ ໄດ້ເຖົ້າແລ້ວ ເຖົ້າແລ້ວ. ນ້ອງສາວເຮົາກໍຂຶ້ນ. ເອົາ ສະແດງວ່ານ້ອງໃຈນີ້ອາຍຸຫຼາຍກວ່າບໍ່? ອາຍຸນ້ອງໃຈ 18 ແລ້ວພໍ. ໂອ້ ເອື້ອຍໃຈ 18 ເຮົາ 17. ໄລ່ລຽງກັນໜ້ອຍໜຶ່ງ. ແຕ່ກ່ອນວ່າ 17 ດຽວນີ້ບໍ່ແມ່ນ. ແມ່ນບໍ່? ນ້ອງໃຈນີ້ແມ່ນໂກງອາຍຸບໍ່ເນາະ? ໂກງເທົ່າໃດ? ນ້ອງໃຈ ມັນເວົ້າຂຶ້ນ ເວົ້າອາຍຸຂຶ້ນບໍ່? ພໍ່ວ່າແບບນັ້ນກໍວ່າແບບນັ້ນ. ເອີ ສອງສາວ ສາວຜູ້ໄທກັບສາວເຜົ່າບລູເດ້ພີ່ນ້ອງເອີຍ. ໃຜງາມກວ່າກັນ? ໂອ້ ງາມເບິດສອງ ງາມເບິດສອງ. ຂອບໃຈເດີ. ໃຫ້ FC ເພິ່ນແຫຼະເນາະ ຕັດສິນໃຈເອງ. ງາມຄົນລະແບບ. ມັນເປັນແບບຂອງຕົວເອງ. ເອີ ງາມໃຜງາມລາວພີ່ນ້ອງເອີຍ. ກິນເຂົ້າອີ່ມແລ້ວນ້ອງໃຈ? ກິນແລ້ວ. ນ້ອງລຳຍັງບໍ່ກິນເດີ ຍັງບໍ່ຢາກ. ນ້ຳສະຕິງບໍ່ວ່າ ບໍ່ເຢັນ. ເອົານ້ຳນີ້ກໍໄດ້ມາໃຫ້ເພິ່ນຄົນລະອັນນັ້ນກັນເນາະ. ອັນນີ້ລະເຢັນ ຕົວນີ້ລະກິນແຮງ. ເອີ ເຮົາກໍຊິກິນຄືກັນເຮົາ. ໂອ້ຍ ຂອບໃຈ. ນ້ຳສະຕິງ ຫຼືເອົານ້ຳສະຕິງ ເອົາບໍ່ ນ້ຳສະຕິງ ບໍ່ ມັນບໍ່ເຢັນ. ແມ່ນລະ ເອົາອັນນີ້ກໍໄດ້ ເອົາໃຫ້ນ້ອງລາວ. ໃຈ ຕົວນີ້ ນ້ຳສະຕິງບໍ່ເຢັນບໍ່ແຊບເນາະ. ມີຄົນຖາມວ່າ ເຂົ້າຄລິບຢູ່ກໍຍັງອັນຍິ້ມປິ່ນໄປປິ່ນມາ. ເອີ ຮ້ອງເພງອີ່ໃດ. ເອີ ເປັນນັກຮ້ອງຜູ້ເຖົ້າຊະ. ກະຖືວ່າ EP ນີ້ສ່ຳນີ້ກ່ອນເດີພີ່ນ້ອງເດີ. ນີ້ຮູ້ຈັກກັບນ້ອງເພິ່ນ ດຽວເຮົາຊິໄປທຳຄວາມຮູ້ຈັກກັບນ້ອງລຳຫຼາຍໆພີ່ນ້ອງ. ແຕ່ FC ວ່າ ຝາກແດ່ເດີ. ແຕ່ FC ວ່າ ນ້ອງລຳແດ່ເດີ. ໄປຢາມບ້ານເພິ່ນເນາະພີ່ນ້ອງເນາະ. ໂອເຄ ຄລິບວິດີໂອນີ້ຈົບໄວ້ສ່ຳນີ້ກ່ອນ. ສະບາຍດີ ສະບາຍດີ ສະບາຍດີເດີ. ນີ້.